ຊາວບ້ານງຽບສະຫງົບໃນຊ່ວງຕອນທ່ຽງນີ້ ເຂົາເຈົ້າຈະອອກໄປໄຮ່ໄປສວນໄປນາ. ຂ້າງນີ້ຈະມີນານີ້ ເຂົາເຈົ້າຈ້າງລົດຟອດ ລົດໄຖນະ ລົດໄຖແທັກເຕີ ຢູ່ໃນເມືອງພຸ້ນແຫຼະ ເອົາມາດຸດເປັນນາ ແລ້ວກໍເປັນໜອງສະຢູ່ຈຸດນັ້ນ. ພາສາຊົນເຜົ່າກໍເອີ້ນວ່າອາຕອງ. ສ່ວນຕົວນີ້ແມ່ນຕົ້ນຂ່າ ກໍຂ່ານີ້ ເພິ່ນປູກຂ່າໄວ້ກິນ. ໂອ້ ຫຼາຍກໍເນາະ ແມ່ນນີ້ ກໍຂ່າມັນນີ້. ຕົວນີ້ຄືແຫ້ງສຳເລັດນີ້ ພ້ອມຂາຍແລ້ວນີ້ນະ ຄືລູກຊອດຝຣັ່ງເລີຍເດ້ ຄືລູກຊອດຝຣັ່ງນະ. ສະບາຍດີ ສະຫວັດດີໃນຍາມຕອນທ່ຽງ ທ່ຽງວັນແລ້ວຕອນນີ້ນະ. ສະບາຍດີອີກຄັ້ງໜຶ່ງເດີທຸກຄົນເດີ. ຕອນນີ້ບ່າວລັດຂຶ້ນມາເທິງຍອດພູຍອດດອຍ ຂ້າງຫຼັງຂອງໝູ່ບ້ານເລີຍ ທຸກຄົນເດີ. ສາມາດແນມເຫັນໝູ່ບ້ານ ແນມເຫັນໝູ່ບ້ານ ຫຼັງຄາບ້ານຫຼາຍຫຼັງເລີຍ ຢູ່ເທິງໄຮ່. ຕອນນີ້ບ່າວລັດຢູ່ເທິງແປງໄຮ່ແຂມ ນີ້ໆ ເຂົາເຈົ້າເກັບໄປແລ້ວນີ້ ຕົວນີ້ ກໍນີ້ນີ້ ເຂົາເຈົ້າເກັບແລ້ວພີ່ນ້ອງເອີຍ ຍັງເຫຼືອແຕ່ຊາກມັນນີ້. ເຂົາເຈົ້າຕັດ ຕັດ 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 ມັນເປັນພືດເສດຖະກິດຊະນິດໜຶ່ງ ຕັດເອົາດອກມັນພີ່ນ້ອງ. ສ່ວນຕົວນີ້ຍັງຢູ່ຕົວນີ້ ໃບມັນກໍຍັງ ແຕ່ວ່າດອກມັນບໍ່ເປັນຕົວນີ້ ມັນບໍ່ອອກດອກ ເຂົາເລີຍປະປ່ອຍໄປເນາະ. ເປັນພືດເສດຖະກິດຊະນິດໜຶ່ງຂອງຊາວບ້ານໂຊກລາວພີ່ນ້ອງເອີຍ ຂອງຊາວບ້ານໂຊກລາວ ເມືອງເຊໂປນ ແຂວງສະຫວັນນະເຂດ ເປັນອີກໜຶ່ງຈຸດສະຖານທີ່ຊົນນະບົດທີ່ສວຍງາມ ທຳມະຊາດ. ໂອ້ໂຫ ຂະໜາດເລີຍທຸກຄົນເອີຍ. ເສຍທີ່ມັນບໍ່ມີແດດດຽວນີ້ນະ ມັນຄຶ້ມຄືຝົນຊິຕົກ. ໄປທາງພຸ້ນດິນແດນຫວຽດນາມ ປະມານ 30 ກິໂລແມັດໄປເດ ໄກເຕີບພີ່ນ້ອງເອີຍ. ໝູ່ບ້ານນີ້ມີຫຼັງຄາເຮືອນປະມານ 25 26 ຫຼັງຄາເຮືອນນີ້ແຫຼະ ຫຼືວ່າ 25 26 ຫຼືວ່າເປັນພາສາອັງກິດວ່າ 25 25 26 ບໍ ປະມານນັ້ນພີ່ນ້ອງ. ຄັນເວົ້າຜິດກໍຂໍໂທດຂໍອະໄພເດີ. ອັນນີ້ກໍອ້ອນພາສາອັງກິດພີ່ນ້ອງ ບ່າວລັດກໍອ້ອນພາສາອັງກິດເດ້ ພໍໄດ້ເປັນພື້ນຖານຊື່ໆ ບໍ່ວ່າກັນເນາະ. ຊາວບ້ານງຽບສະຫງົບໃນຊ່ວງຕອນທ່ຽງນີ້ ເຂົາເຈົ້າຈະອອກໄປໄຮ່ໄປສວນໄປນາ. ຂ້າງນີ້ຈະມີນານີ້ ເຂົາເຈົ້າຈ້າງລົດຟອດ ລົດໄຖ ລົດໄຖນະ ລົດໄຖແທັກເຕີ ຢູ່ໃນເມືອງພຸ້ນແຫຼະ ເອົາມາດຸດເປັນນາ ແລ້ວກໍເປັນໜອງສະຢູ່ຈຸດນັ້ນ. ຈາກນີ້ຫາຕົວເມືອງເຊໂປນກໍ ໂອ້ ໄກເດ້ພີ່ນ້ອງເອີຍ ປະມານ 70 ກິໂລແມັດ 70 72 ພຸ້ນແຫຼະ ປະມານນັ້ນແຫຼະ ປະມານ 72 ກິໂລແມັດ. ຖືວ່າມີແຕ່ພູແຕ່ຜາ ປ່າດົງອ້ອມຮອບ ໂອບໝູ່ບ້ານໄວ້. ແຖວນັ້ນສັງເກດເຫັນແຕ່ໄກມີແຕ່ປ່າແຂມເບິດ ປ່າແຂມທີ່ເຂົາເຈົ້າປູກເອົາເດ້ ແຖວໆນີ້. ຕົວນັ້ນເກັບກູ້ແລ້ວລຽບຮ້ອຍນີ້ ຕົວນີ້ຍັງ ຕົວນີ້ຂຽວກຸບຢູ່. ແລະແຖວເທິງນັ້ນເປັນປ່າແຂມທຳມະຊາດ ເປັນພູເຂົາຫົວໂລ້ນ ພູເຂົາຫົວໂລ້ນແຖວນັ້ນ ແລະແຖວລຸ່ມນີ້ມີປ່າເລັກນ້ອຍນີ້ ມີປ່າຕົ້ນໄມ້ເລັກນ້ອຍ. ສາເຫດທີ່ມັນເປັນພູເຂົາຫົວໂລ້ນແບບນີ້ຫັ້ນ ບໍ່ມີຫຍັງຫຼາຍເນາະ ມັນໂດນສານພິດ ສານພິດສີສົ້ມ ຫຼືວ່າເປັນສານສີສົ້ມ ສີເຫຼືອງ ຕັ້ງແຕ່ສະໄໝສົງຄາມລັບໃນຫວຽດນາມຫັ້ນແຫຼະ. ແຖວນີ້ກໍຖືກຜົນກະທົບ ເພາະວ່າແຖວນີ້ມັນເປັນຈຸດຍຸດທະສາດຂອງທະຫານຫວຽດນາມ ກໍມາອັນນັ້ນແຫຼະ ມາເຄື່ອນໄຫວແຫຼະ ຄັນຊິວ່າ ແລ້ວເຂົາກໍມາດັກສະກັດຫັ້ນນະ ຄັນຊິວ່າ ຕາມທະຫານເກົ່າເວົ້າສູ່ຟັງ. ແລ້ວໄປໂດນສານສີສົ້ມ ພີ່ນ້ອງ ເຂົາເຈົ້າ ເອົາເຄື່ອງບິນລົບຫັ້ນແຫຼະມາພົ່ນສານສີສົ້ມໃສ່ແຖວນີ້. ແຕ່ກ່ອນມັນຈະເປັນປ່າເດ້ ຕາມທະຫານເກົ່າເຂົາເລົ່າສູ່ຟັງຫັ້ນນະ. ມັນຈະເປັນປ່າດົງໃຫຍ່ ແລ້ວເຂົາກໍເອົາສານສີສົ້ມ ສານເຄມີສີສົ້ມຫັ້ນນະ ມາພົ່ນໃສ່ເຄື່ອງບິນພົ່ນແຖວນີ້. ປ່າໄມ້ທີ່ໂດນສານຕົວນັ້ນນີ້ກໍຈະຕາຍເບິດ ປະມານ 2 ອາທິດ ຫຼືວ່າ 2 ສັບປະດາ ເຂົາເຈົ້າຈະເອົາເຄື່ອງບິນສະປີດໄຟ ແລ້ວກໍສະປີດໄຟອອກມາເຜົາເບິດປ່ານີ້. ເຄື່ອງບິນສູ້ລົບຈະໄດ້ເຫັນຄູ່ຕໍ່ສູ້ຢູ່ຂ້າງເບື້ອງລຸ່ມເດ້. ຕົກມາປັດຈຸບັນນີ້ມັນກໍເລີຍບໍ່ເກີດເລີຍ ຕົ້ນໄມ້ບໍ່ເກີດເລີຍ ເພາະວ່າສານສີສົ້ມຍັງຄົງຕົກຄ້າງຢູ່ແຖວນີ້ນະ. ຕົ້ນໄມ້ໃຫຍ່ນະບໍ່ເກີດເລີຍ ເກີດແຕ່ຕົ້ນຫຍ້າຕົ້ນແຂມແບບນີ້ແຫຼະ. ແຕ່ມັນກໍດີເດ້ ມັນກໍກາຍເປັນພືດເສດຖະກິດໃຫ້ແກ່ຊາວບ້ານໄດ້ເກັບເອົາດອກມັນ ດອກມັນເບິດເລີຍ. ອັນນີ້ເປັນຂອງບຸກຄົນເດ້ນີ້ ເຂົາເຈົ້າປູກຕົວນີ້ນະ ເຂົາເກັບໄປຂາຍເບິດລະ ເປັນພືດເສດຖະກິດ. ໝູ່ບ້ານນີ້ເຂົາຮັບຊື້ກິໂລລະ 10,000 ກີບ ພີ່ນ້ອງເອີຍ ກໍບໍ່ໄດ້ແພງປານໃດເນາະ. ຖ້າເປັນເຂດຈຸດສຸມລາໂກ ຫຼືວ່າຕາແສງລາໂກ ແຖວນັ້ນ ຢູ່ແຖວບ່ອນມັນທາງສະດວກນີ້ກໍກິໂລໜຶ່ງ 20,000 ກີບ. ຖ້າແຖວຕົວເມືອງເຊໂປນກໍ 20,000 ກີບເຊັ່ນດຽວກັນ. ສ່ວນຫຼາຍແມ່ນພໍ່ຄ້າຫວຽດມາຮັບຊື້ເປັນສ່ວນໃຫຍ່. ຖ້າແມ່ນຕົກເຂດແຖວໃກ້ເທດສະບານເມືອງເຊໂປນ ກະຊິເປັນພໍ່ຄ້າຢູ່ໃນເມືອງເຊໂປນ ແລ້ວກະຊື້ ແລ້ວກະສົ່ງຂາຍໄປເມືອງສະຫວັນນະເຂດ. ຈຳນວນໜຶ່ງກະສົ່ງຂາຍໄປປະເທດໄທນຳ ໄປປະເທດໄທແລນນຳ ພີ່ນ້ອງເອີຍ. ດຽວເວລາຈະຄ່ອຍໆເລາະລົງເບິ່ງບັນຍາກາດພາຍໃນໝູ່ບ້ານ ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າຕຣີ ອາຊີບຫຼັກຂອງເຂົາເຈົ້າກໍຄືການເຮັດໄຮ່ ປູກເຂົ້າ ເຮັດໄຮ່ ປູກແຂມນີ້ແຫຼະ ທີ່ໄດ້ເວົ້າໄປເມື່ອກີ້ຫັ້ນລະ. ປູກມັນຕົ້ນ ຫຼືວ່າມັນສຳປະຫຼັງ ຈຳນວນໜຶ່ງກໍປູກໄມ້ອັນນັ້ນ ໄມ້ຢາງໂບງ ເປັນພືດເສດຖະກິດ ເກັບຂາຍຕາມລະດູການ. ເຮືອນເພິ່ນຄ່ອນຂ້າງຈະມຸງສັງກະສີເດ້ ໝູ່ບ້ານນີ້ ຊື້ສັງກະສີໄປ. ນີ້ລົດຈັກລົດມໍໄຊ ບ່າວລັດຈອດໄວ້ຢູ່ນີ້. ສ່ວນໂຮງຮຽນ ໂຮງຮຽນຈະໄປຮຽນຢູ່ໝູ່ບ້ານຕະເປື້ອ ປາຍນີ້ປະມານ 3-4 ກິໂລແມັດ. ຈະມີຕັ້ງແຕ່ ປ.1 ເຖິງ ປ.5 ສ່ວນວ່າເປັນເຈັບເປັນໄຂ້ ຫຼືວ່າປ່ວຍ ຈະໃຊ້ວິທີການປິ່ນປົວໂດຍໝໍພື້ນເມືອງ ແລ້ວກະປະສົມກັບໝໍຫຼວງ. ຖ້າວ່າອາການຍັງບໍ່ດີ ຈະສົ່ງຢູ່ໂຮງໝໍນ້ອຍຢູ່ບ້ານຕະເປື້ອຫັ້ນ ກໍຊິປະມານນັ້ນພີ່ນ້ອງເອີຍ. ວັດນີ້ບໍ່ມີເດ້ ເພາະວ່າເຂົາເຈົ້ານັບຖືຜີ ນັບຖືຜີ. ຜີນີ້ກໍຈະມີຢູ່ ຜີພໍ່ ຜີແມ່ ຜີບັນພະບຸລຸດ ຜີເທບໄທ ອະໄລທີ່ປົກປັກຮັກສາຄອບຄົວເຂົາເຈົ້າໃຫ້ຢູ່ດີມີແຮງ ປົກປັກຮັກສາບ້ານເມືອງໃຫ້ຢູ່ດີມີແຮງ. ແຕ່ລະປີກໍຈະມີການຈ້ຳ ຂາໄກ່ໂຕໜຶ່ງສອງໂຕນີ້ແຫຼະຖວາຍ ແລ້ວກໍຈະມີພິທີການຈ້ຳຜີ ອັນນັ້ນເຂົາເອີ້ນວ່າຜີເຂົ້າ. ກ່ອນຈະກິນເຂົ້າໃໝ່ນີ້ ເຂົາເຈົ້າຕ້ອງໄດ້ຈ້ຳເດ້ ຂາໄກ່ຈ້ຳ ເປັນປະເພນີຂອງທ້ອງຖິ່ນ ພີ່ນ້ອງເອີຍ. ຊາວບ້ານຍັງຄົງຕຳເຂົ້າໂດຍຄົກມື. ງຽບຂະໜາດ ລົມແຮງ ພີ່ນ້ອງ. ເດືອນກຸມພາ ລົມແຮງ. ໂອ້ ໝູກີ້ເພິ່ນຫຼາຍຂະໜາດ. ນີ້ ຄົກຕຳເຂົ້າດ້ວຍມືແຖວນີ້. ດຽວຍ່າງມາເບິ່ງທາງນີ້ ເພິ່ນເກັບດອກແຂມຫັ້ນນະ. ບ້ານເຮົາລະເອີ້ນດອກຫຍ້າ ດອກຫຍ້າຊະນິດໜຶ່ງ ທີ່ເຂົາເຈົ້າເອົາໄປຖັກເຮັດໄມ້ຝ້ອຍ ຫຼືວ່າໄມ້ກວາດພື້ນ ໄປກວາດບ້ານກວາດຫຍັງ. ເພິ່ນຕາກຢູ່ນີ້ເຕັມຢູ່. ນີ້ພີ່ນ້ອງເອີຍ ເຮັດເປັນກຳເປັນກຳນີ້ລະ ເຮັດພໍດີກຳໜຶ່ງກຳໜຶ່ງເລີຍ ແລ້ວກໍມາແບຕາກໄວ້ປະມານ 3-4 ວັນ ມັນກໍຈະແຫ້ງ ແຫ້ງແລ້ວກໍຂາຍ ເກັບຂາຍ. ຂ້າງຫຼັງບ້ານເພິ່ນກໍຈະປູກ ມີແຕ່ແຄມເບິດແຫຼະຫັ້ນ. ພາສາຊົນເຜົ່າກໍເອີ້ນວ່າອາຕອງ. ສ່ວນຕົວນີ້ແມ່ນຕົ້ນຂ່າ ກໍຂ່ານີ້ ເພິ່ນປູກຂ່າໄວ້ກິນ. ໂອ້ ຫຼາຍກໍເນາະ. ແມ່ນ ນີ້ກໍຂ່າມັນນີ້. ນີ້ ຕົວນີ້ກໍກໍຂ່າ. ຊາວບ້ານກໍມີຄວາມຂະຫຍັນໝັ່ນພຽນແຝງເອົາໄວ້ຢູ່ໃດ໋. ເພິ່ນປູກກ້ວຍນ້ຳວ້າຢູ່ຈຸດນີ້ ກ້ວຍນ້ຳວ້າ ມີໝາກນັດ ຫຼືວ່າສັບປະລົດຫັ້ນນະ. ນີ້ ເຕັມ ປູກຕົ້ນໝາກມີນຳ ຕົວນີ້ ຕົ້ນຂະໜູນ ນີ້ ຕົ້ນສັບປະລົດ ປູກໄວ້ເຕັມສວນເລີຍ. ອັນນີ້ກໍຂ່າ ຕົວນີ້ຕົ້ນບັກມີ ຫຼືວ່າຕົ້ນຂະໜູນ. ຕົວນີ້ໃຫຍ່ແຫຼະ ສູງແຫຼະ. ຕົວນັ້ນກໍເປັນໝາກແລ້ວ. ເກືອບວ່າບໍ່ເຫັນຄົນພໍຄົນເລີຍພີ່ນ້ອງ. ງຽບສະຫງັດຕິ່ງ. ເຂົາເຈົ້າອອກປ່າອອກດົງ ອອກໄຮ່ອອກສວນ. ລະດູການນີ້ກໍສ່ວນຫຼາຍກໍເລັ່ງເກັບແຄມນີ້ແຫຼະ ວັດຖຸດິບທີ່ເປັນສິນຄ້າ ເປັນລາຄາ ເພື່ອຂາຍໃຫ້ພໍ່ຄ້ານຳເງິນມາໃຊ້ຈ່າຍບໍລິຫານໃນຄອບຄົວ ພັດທະນາຄອບຄົວ ຊື້ລົດຈັກ ລົດມໍເຕີໄຊໃຊ້ຂີ່. ຜູ້ສາວນ້ອຍແລ້ວນີ້ ເຫັນບໍ່ລະ ລະປົບຂຶ້ນເຮືອນໂລດ ຢູ່ນີ້ແລ້ວ. ສະບາຍດີອີ່ຫຼ້າ ບັດຊວນ. ໂອ້ ຕຳແຫ້ງຈົນແຕກເນາະ ຈະເອົາເຫຼັກໃສ່ນີ້. ຕົ້ນໄຮອັນນີ້ ຕົ້ນໄຮກາຍເປັນຕົ້ນໄມ້ປະດັບທີ່ຍອດຮິດຍອດນິຍົມຂອງຊາວບ້ານ. ແຖວນີ້ຈະເປັນຊາຍແດນ ໃກ້ໆຊາຍແດນຫວຽດນາມ ເພິ່ນຈະນິຍົມປູກກັນ ຄ້າຍໆກັບຢູ່ຫວຽດ. ຢູ່ຫວຽດກໍນິຍົມຂະໜາດປູກຕົ້ນອັນນີ້ ມັນຈະມີງ່າຫຼາຍໆງ່າເດ້ ເຂົາເຈົ້າກໍຕອນມັນບາດແລ້ວ ຕອນມັນເຮັດເປັນຕົ້ນໄມ້ປະດັບ ກໍສວຍງາມເລີຍ. ຈຸດນັ້ນຂໍອະນຸຍາດເຈົ້າຖິ່ນ ເປັນຈຸດເຮືອນເພິ່ນເຮັດໃຫ້ແມ່ມ່ານມາຄອດລູກຢູ່ນີ້. ເພິ່ນມາຄອດລູກຢູ່ນີ້ ຫຼັງຈາກຄອດລູກສຳເລັດຢູ່ກຳ ສຳເລັດອອກແຕ່ກຳແລ້ວກໍຈະປະໃຫ້ເປັນຮ້າງແບບນີ້ລະ. ອັນນີ້ຄືຊິແມ່ນເປຂອງຜົວນີ້ ຜູ້ເປັນຜົວມານອນເຝົ້າ ຫຼືວ່າອາດຈະເປັນແມ່ຜົວ ແມ່ຜົວ ຫຼືວ່າແມ່ເມຍມານອນເຝົ້າ ເບິ່ງໝໍ້ກຳ ຊ່ອຍງານແມ່ລູກອ່ອນເດ້. ເຕົາໄຟ ເພິ່ນດັງໄຟ ກໍນອນຢູ່ນີ້ແຫຼະ. ຫຼັງຈາກຄອດ ຕຽມຄອດແລ້ວມາຄອດຢູ່ນີ້ໂລດນະ. ບາງເທື່ອເຂົາເຈົ້າກໍຈະໄປຄອດຢູ່ໂຮງໝໍນ້ອຍ ຄອດລຽບຮ້ອຍແລ້ວກໍມາຢູ່ກິນນ້ຳຮ້ອນ ກິນຢາຢູ່ນີ້ ກິນຢາ ກິນສະໝຸນໄພຢູ່ນີ້ ອີງຕາມເນາະ. ບາງເທື່ອກໍອາທິດໜຶ່ງ ບາງທີກໍ 2 ອາທິດ. ນີ້ນ້ອງໆມາຢືນເບິ່ງບ່າວລັດ ຮັກສົ່ງຂີ້ຢ້ານກ້ອງຂະໜາດໃດ. ສະອືຍບໍ່? ກ້ວຍສະອືຍບໍ່? ດົງໃນ ປາມະ ສະອືຍ. ໂອ້ ເບິ່ງ ຢອກຜູ້ສາວນ້ອຍກ່ອນ. ບັດຊວນເດີ. ບັດຊວນ ສະແງດເນາະ. ສະແງດ ສະແງດ ໜາວ. ໂອ້ ໄດ້ເຮືອນຄັກເນາະ ດົງອໍເນາະ ຄັກລືດົງໃນ. ໂອ້ ທາສີຂ້າງໃນ ອັນໃນຄືພາບຄືມິເລີຍອັນນະ. ໂອ້ ຄືກ້ວຍມິເລີຍ ອໍເນາະ. ຄືລູກຊອດຝຣັ່ງເລີຍເດ້ ຄືລູກຊອດຝຣັ່ງເລີຍ. ໂອ້ຍ ຄວາມຂີ້ອາຍພີ່ນ້ອງ. ໂອ້ ຢູ່ນີ້ມີເສັ້ນທາງຂຶ້ນເລີຍ ລົງໄປໃສ່ແຫຼ່ງນ້ຳ. ນ້ຳກໍຄືເຂົາເຈົ້າໄປໃຊ້ຢູ່ລຸ່ມນີ້ແຫຼະ ນ້ຳອາບ. ສ່ວນນ້ຳດື່ມກໍໄປຕັກຢູ່ລຸ່ມນີ້ເຊັ່ນດຽວກັນເນາະ ຢູ່ຫ້ວຍນີ້ແຫຼະ. ເມື່ອກີ້ເດ ບ່າວລັດກົດພາບບໍ່ທັນເນາະ ເຂົາເຈົ້າລົງໄປຕັກນ້ຳຢູ່ຫັ້ນ ບອກວ່ານ້ຳກິນນ້ຳດື່ມ. ດຽວມັນມີຕົວໜຶ່ງອີກພິເສດ ດຽວບ່າວລັດຈະໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ໄດ້ເບິ່ງໄດ້ຊົມ ໄດ້ຮຽນຮູ້ວ່າແຕ່ກ່ອນມັນມີຫຍັງແດ່ທີ່ໜ້າຕື່ນຕາຕື່ນໃຈເນາະ ພີ່ນ້ອງ. ນີ້ໆ ພີ່ນ້ອງ ໝູ່ບ້ານນີ້ອາດຈະຍັງນ້ອຍເນາະ. ນີ້ຄືຫຼັກຖານ ພີ່ນ້ອງນີ້ ກະປາກລະເບີດ ກາບລະເບີດບົມບີນີ້ ຊະນິດນ້ອຍວ່າ ຂໍອະນຸຍາດ ສ່ຳກຳປັ້ນແດ່ ລູກສ່ຳກຳປັ້ນ ສ່ຳກຳປັ້ນ ແລ້ວຢູ່ຂ້າງໃນ. ໂອ້ ໜ້າຈະປະມານ 200-300 ລູກນະ ຢູ່ໃນນີ້. ອັນນີ້ເຫັນແຕ່ຂ້າງດຽວພີ່ນ້ອງ ຂ້າງໜຶ່ງຫາຍໄປໃສລະ. ບາງໝູ່ບ້ານຄືຄລິບໆທີ່ຜ່ານມາທີ່ບ່າວລາວຖ່າຍທຳ ກໍເຂົາຈະເອົາໄປເຮັດເສົາບ້ານ ຖ້າມີຫຼາຍນະ ເສົາບ້ານ. ອັນນີ້ຖິ້ມລົງມາແຕ່ເຄື່ອງບິນສູ້ລົບ ພາບປະຫວັດສາດກໍວ່າແມ່ນເນາະ. ສາມາດຊື້ແຜງໂຊລາເຊວມາໃຊ້ນີ້ ໃຫ້ແສງສະຫວ່າງໃນຄອບຄົວ. ຖ້າມາທັນຕອນເຊົ້າ ອາດຈະເຫັນເຂົາເຈົ້າຕຳເຂົ້າ ວ່າແຖວນີ້ຈະຕຳເຂົ້າໃນຕອນເຊົ້າຫາສາຍໆໜ້ອຍໜຶ່ງ. ມາຮອດ 8 ໂມງນີ້ກະເລີ່ມຢຸດລະ ເລີ່ມຢຸດການຕຳເຂົ້າຕຳຫຍັງ. ເຂົາເຈົ້າຈະອອກປ່າອອກດົງໄປໄຮ່ໄປສວນ ໄປນາ ໄປເກັບວັດຖຸດິບຈາກປ່າຈາກດົງ ໄປຊອກຢູ່ຫາກິນຫຍັງຕ່າງໆ ປະມານນັ້ນ. ນີ້ ບ່າວລາວຈະໃຫ້ເບິ່ງ ຂໍອະນຸຍາດເຈົ້າຂອງເຮືອນ ເຂົາເຈົ້າບໍ່ຢູ່. ນີ້ ເຂົາເຈົ້າມາກອງເຕັມເບິດນີ້ ວັດຖຸດິບຈາກທຳມະຊາດນີ້ ເຫັນບໍ່? ເຕັມເລີຍນີ້. ຕົວນີ້ຄືແຫ້ງສຳເລັດນີ້ ພ້ອມຂາຍແລ້ວນີ້ນະ ແຕ່ວ່າໜ້າຈະລໍໃຫ້ມັນຫຼາຍກວ່ານີ້. ບາງທີອາດຈະເກັບບໍ່ທັນໄດ້ເບິດຢູ່ສວນ ກໍລໍຖ້າໝູ່ມັນຢູ່ສວນນັ້ນ. ມັນແຫ້ງລຽບຮ້ອຍນີ້ ຢູ່ນີ້ໜ້າຈະປະມານ ຄັນບໍ່ຮອດ 700 ໂລກໍ 500 600 ນີ້ບໍ່ໄປໃສແລ້ວ 500-600 ກິໂລ ຫຼື 700 ກິໂລກຣາມພຸ້ນແຫຼະ. ນີ້ແຫຼະ ຖ້າແມ່ນຕັນໜຶ່ງກໍຊິຕົກຢູ່ 10 ລ້ານ ໂລລະ 10,000 ກີບ 10 ໂລ 100,000 100 ໂລ 1 ລ້ານ ຕັນໜຶ່ງ 10 ລ້ານ ກໍມູນຄ່າສູງຢູ່ເດ້ຫັ້ນເດ້. ດຽວຍ່າງຂຶ້ນລົດ ລົດມໍໄຊ ລົດຈັກ ບ່າວລາວຈອດຢູ່ເທິງຫັ້ນ ແລ້ວເຮົາຈະເດີນທາງອອກຈາກໝູ່ບ້ານນີ້ ໄປຍັງໝູ່ບ້ານຂ້າງໜ້າ. ຍາມກາງເວັນນີ້ກໍບໍ່ຄ່ອຍມີກິດຈະກຳຫຍັງຫຼາຍພາຍໃນໝູ່ບ້ານ ເພາະວ່າເຂົາເຈົ້າຈະອອກປ່າ ຕົກປະມານ 3 ໂມງ ບ່າຍ 3 ພີ່ນ້ອງເອີຍ ປະມານບ່າຍ 3 ໂມງຕອນແລງ ກໍຈະເລີ່ມມີຄົນກັບເຂົ້າມາແຕ່ປ່າແຕ່ດົງ ແຕ່ໄຮ່ແຕ່ນາແຕ່ສວນ ແຕ່ຊອກຢູ່ຫາກິນ ແລ້ວກໍຈະເລີ່ມເຮັດວຽກເຮັດງານບ້ານ ກໍຈະມີກິດຈະກຳໃຫ້ເຮົາເຫັນວ່າເຂົາເຈົ້າເຮັດຫຍັງເຮັດຫຍັງແດ່. ສ່ວນກາງວັນແບບນີ້ກະ ບາງຄົນບໍ່ໄດ້ໄປໃສ ເຂົາກໍນອນພັກຜ່ອນ ແລ້ວວຽກແລ້ວງານການບ້ານຕອນເຊົ້າແລ້ວ. ນີ້ ບັນໄດປົກກະຕິຈະຂຶ້ນຢູ່ນີ້ ແຕ່ເຂົາໄປແລ້ວເຂົາກໍປົດລົງໄວ້ ປົກກະຕິກໍຈະກ່າຍໄວ້ແບບນີ້. ນີ້ ໂອ້ ເຂົາເຈົ້າເຕັມຢູ່ດູພຸ້ນ ຢູ່ບົນຖຽງນະ ເຕັມເລີຍ. ຢູ່ຫັ້ນ ຂົວລົງຢູ່ຫັ້ນ ຂ້າມນ້ຳນັ້ນໄປພຸ້ນ. ດຽວເຮົາຈະເດີນທາງໄປທາງພຸ້ນເດ້ ເຮົາກໍໄດ້. ເດີນທາງມາພົບກະທ່ອມນ້ອຍໆ ຫ້ວຍໂພນ ຫ້ວຍດອຍ ຢູ່ແຄມທາງ. ໂອ້ ເສັ້ນທາງເຮົາຜ່ານມາ ແລ້ວເຮົາຕ້ອງໄປທາງນີ້ເດ້ບັດນີ້ ຂຶ້ນເຂົາລູກນີ້. ປ້າດ ແຖວນີ້ງາມຂະໜາດເລີຍພີ່ນ້ອງເອີຍ. ສຸດຍອດ. ພຸ້ນ ມີແຕ່ ພູໄດ້ຜາແທ້ນີ້ ຂະໜາດເລີຍພີ່ນ້ອງເອີຍ. ເສັ້ນທາງເຮົາຈະໄປຂ້າມແມ່ນ້ຳ ໄປຟາກພູຟາກນ້ຳພຸ້ນລະ.